ອົງການກາແດງແຫ່ງຊາດລາວມອບເຄື່ອງກອງນ້ຳ ແລະ ເຕົາປະຢັດພະລັງງານໃຫ້ແກ່ປະຊາຊົນແປດເມືອງຂອງແຂວງຈຳປາສັກ. ພິທີມອບຮັບເຄື່ອງກອງນ້ຳ ແລະ ເຕົາປະຢັດພະລັງງານໃຫ້ແກ່ປະຊາຊົນແປດເມືອງຂອງແຂວງຈຳປາສັກ ໄດ້ຈັດຂຶ້ນໃນວັນທີ 26 ມີນາ 2026 ນີ້ ຢູ່ທີ່ສະໂມສອນຂອງເມືອງໂພນທອງ ແຂວງຈຳປາສັກ ໂດຍການເຂົ້າຮ່ວມຂອງທ່ານ ຄຳລາວັນ ຈັນທະລາວັນ ກຳມະການສູນກາງພັກ, ປະທານອົງການກາແດງແຫ່ງຊາດລາວ, ທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຈຳປາສັກ, ທ່ານ ຟາມ ຮອກຍານ ຫົວໜ້າບໍລິສັດຊີຟໂກ ຈາກ ສສ ຫວຽດນາມ, ມີປະທານອົງການປົກຄອງເມືອງໂພນທອງ, ພະແນກການກົມກອງອ້ອມຂ້າງແຂວງ, ພໍ່ແມ່ປະຊາຊົນສີ່ບ້ານຂອງເມືອງໂພນທອງເຂົ້າຮ່ວມ. ເຊິ່ງເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີເຕົາປະຢັດພະລັງງານຈຳນວນ 72,443 ໜ່ວຍ ແລະ ເຄື່ອງກັ່ນກອງນ້ຳຈຳນວນ 18,423 ໜ່ວຍ, ລວມມູນຄ່າທັງໝົດ 1,300,000 ກວ່າໂດລາສະຫະລັດ, ເຊິ່ງໄດ້ຮັບການຊ່ວຍເຫຼືອລ້າຈາກບໍລິສັດຊີຟໂກ ສສ ຫວຽດນາມ ເພື່ອມອບໃຫ້ພໍ່ແມ່ປະຊາຊົນບັນດາເຜົ່າພາຍໃນແປດເມືອງຂອງແຂວງຈຳປາສັກ ຄືເມືອງຊະນະສົມບູນ, ເມືອງສຸຂຸມາ, ເມືອງບາຈຽງ, ເມືອງປາກຊ່ອງ, ເມືອງໂພນທອງ, ເມືອງຈຳປາສັກ, ເມືອງມຸລະປະໂມກ ແລະ ເມືອງປະທຸມພອນ. ສຳລັບເມືອງໂພນທອງແມ່ນປະກອບມີ 24 ບ້ານເປົ້າໝາຍ, ເຊິ່ງໃນພິທີມອບຮັບເຄື່ອງຢ່າງເປັນທາງການປະກອບມີສີ່ບ້ານຄື ບ້ານຫໍພະແກ້ວ, ບ້ານດອນໄລ, ບ້ານຫ້ວຍໂດນ ແລະ ບ້ານກ້ວຍ, ລວມມີຈຳນວນພົນທັງໝົດ 464 ຄົນ ທີ່ໄດ້ຮັບເຄື່ອງດ້ວຍຕົນເອງ. ໂດຍການມອບຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ໂດຍສ່ອງໜ້າອຳນາດການປົກຄອງແຂວງຈຳປາສັກ ແລະ ເມືອງໂພນທອງ.